ທັກທາຍສະບາຍດີຈ້າ ສະບາຍດີຕອນ 4 ໂມງເຄິ່ງເດີພີ່ນ້ອງເດີ ຫິວເຂົ້າ. ແມ່ຂ້ອຍກໍບໍ່ໄດ້ເຮັດຫຍັງກິນ ໃນຕູ້ເຢັນກໍບໍ່ມີຫຍັງ. ພໍດີໄປເປີດຕູ້ເຢັນເຫັນແຈ່ວບອງພີ່ນ້ອງ ແມ່ຂ້ອຍຊື້ແຈ່ວບອງປຸກລະ 100,000 ກີບ ເຫັນບໍ່ ແຈ່ວບອງຕັ້ງຂ້າງໆນະ ກໍເລີຍເອົາມາຈ້ຳກິນກັບເຂົ້າໜຽວພີ່ນ້ອງ. ມາເດີ ມາກິນນຳມິນເດີ ມີແຕ່ໜັງ ໜັງກໍຫຍາບໆ ຈັກໜັງອີ່ສັງ ເຂົາເອົາຫຍັງໃສ່ຫຍາບໆ ພີ່ນ້ອງ. ເບິ່ງແດ່ ເຂົ້າຂ້ອຍຈົກອອກມາເປັນກ້ອນບັກໃຫຍ່ເລີຍ. ແມ່ຂ້ອຍອັນນ່າ ໜຶ້ງໃສ່ຕາໜ່າງເດີພີ່ນ້ອງເດີ ຕົງຮ່ອງເຂົ້າສີຟ້າໆນະ ຕາໜ່າງ ຕາໜ່າງ ເວລາເຮົາໃສ່ຕິບເຂົ້າແລ້ວ ເຮົາໜຶ້ງເຂົ້າ ເຮົາຊິດໃສ່ແລ້ວ ມັນຈັ່ງເອົາງ່າຍ ມັນຈັ່ງບໍ່ຕິດຕິບເຂົ້າ. ຮູ້ສຶກວ່າຈ້ຳໄປສອງສາມຄຳເຜັດພີ່ນ້ອງ. ໜັງກໍຫຍາບໆ ຈັກເຂົາເອົາໜັງຫຍັງເຮັດ ໜັງແບບບາງໆຫັ້ນນະ ແບບໜັງແບບໂຕເກດນະ ຂ້ອຍເບິ່ງນະ. ກິນແຈ່ວບອງແຕ່ລະເທື່ອ ຄືວ່າເຂົາເອົາໜັງໃສ່ນະ ໜັງນຸ້ມໆ ແບບໜາໆໜ້ອຍໜຶ່ງຫັ້ນນະ ອັນນີ້ພັດບາງໆ ພັດຫຍາບໆຊະ ຈັກໜັງອີ່ສັງ. ຫາກໍຕື່ນນອນເນາະພີ່ນ້ອງເດີ ຕື່ນນອນມາແລ້ວກໍຢາກເຂົ້າ ໄປຫາເບິ່ງແນວກິນກໍບໍ່ມີ ເຫັນແຕ່ແຈ່ວບອງໃນຕູ້ເຢັນຫັ້ນແຫຼະ. ອັນນີ້ຂ້ອຍຕັກເອົາມາຫຼາຍເຕີບໄດ໋ ຫາກິນບໍ່ໝົດດອກພີ່ນ້ອງ. ກະປຸກໜຶ່ງ ແມ່ຂ້ອຍຊື້ 100,000 ກີບ ກໍເລີຍເອົາມາຊີມເບິ່ງ ບໍ່ມີຫຍັງກິນເດ້. ຂ້ອຍກໍນັ່ງໃນໂຕະອັນນ່າ ຂ້າງຕູບນີ້ແຫຼະພີ່ນ້ອງ ແມ່ຂ້ອຍກັບສາວນັອດ ແລ້ວກໍນັ່ງກິນເບຍຢູ່ເຕັມຢູ່ ຂ້ອຍກໍເລີຍພາກສຽງເອົາ. ບໍ່ແມ່ນຫຍັງດອກ ຖ່າຍຄລິບພັດເຂົາລົມກັນຈັກອີ່ສັງແດ່ ຂີ້ຄ້ານໄປຕັດ ກໍເລີຍມາພາກສຽງເອົາຊະ. ຢາກເຂົ້າແຮງ ກິນຊ້ຳຊາບໍ່ເຈັບທ້ອງພີ່ນ້ອງ. ຫາກໍມາພີ່ນ້ອງເອີຍ ມື້ຄືນນີ້ໄປວັນເກີດໝູ່ ຈົນແຈ້ງ ຈົນ 5 ໂມງເຊົ້າ ຫາກໍມາມື້ເຊົ້ານີ້ ແລ້ວກໍອາບນ້ຳນຸ່ງເຄື່ອງນຸ່ງຂອງ ແລ້ວກໍນອນພັກຜ່ອນ. ວ່າຕື່ນມາເພິ່ນບັດຫິວເຂົ້າຕິບາດນີ້ ກິນຫຍັງກໍກິນໄດ້ເນາະພີ່ນ້ອງເນາະ. ຈ້ຳແຈ່ວນີ້ຂ້ອຍວ່າແຊບກວ່າກິນຊີ້ນງົວຊີ້ນຄວາຍໃດ໋ ຜູ້ໃດຄິດຄືຂ້ອຍບໍ່? ກັບຊີ້ນງົວກັບຊີ້ນຄວາຍນະ ມັນກິນແລ້ວມັນເບື່ອໄວພີ່ນ້ອງ ກິນຄາບດຽວອີ່ມແລ້ວກໍເບື່ອໂລດ ບໍ່ຄືແຈ່ວບໍ່ໄດ໋ ຈັກແຈ່ວໝາກກອກ ຈັກແຈ່ວໝາກເຜັດ ຈັກແຈ່ວມັນຫຍັງເນາະ ຫຼາຍແຈ່ວ ກິນກັບຜັກກັບຫຍັງນີ້ກໍແລ້ວໄດ໋. ຄືຂ້ອຍກິນນີ້ແຫຼະ ເບິ່ງແມ ຂ້ອຍກິນນີ້ ກິນອັນນ່າ ມີແຕ່ແຈ່ວບອງກັບເຂົ້າຊື່ໆໄດ໋ນີ້ ຈ້ຳກິນໂລດ ບໍ່ໄດ້ມີແນວກັບພີ່ນ້ອງ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີ້ເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ. ມື້ນີ້ກໍບໍ່ມີຫຍັງພີ່ນ້ອງ ເຫັນບໍ່ສະພາບ ເອື້ອຍຂ້ອຍເມືອແລ້ວກໍງຽບ ກິນເຂົ້າກິນນ້ຳກໍບໍ່ໄດ້ກິນຕົງເວລາ ໃຜຢາກກໍກິນ ບໍ່ຄືເອື້ອຍມາເດ້ ເອື້ອຍກັບຫຼານມາແລ້ວຕ້ອງໄດ້ເຮັດກິນໃຫ້ເຂົາ ໃຫ້ມັນຕົງເວລາ. ກັບມາຢູ່ໃນສະພາບປົກກະຕິພີ່ນ້ອງ. ຜູ້ປິ່ນຂ້າງມານີ້ແມ່ຂ້ອຍເດີພີ່ນ້ອງເດີ. ອາກາດກໍຮ້ອນໆ ມັນເອົ້າ ເອົ້າ ຮູ້ບໍ່ເອົ້າຫຍັງ ເອົ້າເຫັດເດ້ພີ່ນ້ອງ. ເຫັດບ້ານຂ້ອຍອອກກໍໄດ້ ເຫັດປວກ ເຫັດຂົມ ເຫັດເຜິ້ງ. ທາງພຸ້ນເດ້ ທາງພຸ້ນເປັນແນວໃດ ມີເຫັດຢູ່ບໍ່? ທາງພີ້ກໍມີຢູ່ເດີພີ່ນ້ອງເດີ ແຕ່ບໍ່ຫຼາຍ ພໍໄດ້ກິນ. ຊື້ເພິ່ນກອງໜຶ່ງສອງກອງດອກຫວາ ບໍ່ໄດ້ໄປຫາເອງ ໄປຫາກໍບໍ່ໄດ້ ເຮົາບໍ່ຮູ້ບ່ອນມັນ ບ່ອນເຫັດມັນອອກຫັ້ນນະ ເຮົາບໍ່ຈື່ວ່າຊັ້ນຊະ. ແມ່ນຢູ່ໄປນຳໝູ່ ບາງເທື່ອໄປນຳສາວນາງຫັ້ນນະ ສາວນາງພາໄປ ຂ້ອຍບໍ່ຈື່ໃດ໋. ຄັນໃສ່ຂ້ອຍໄປຫາຮອບສອງນີ້ ຂ້ອຍບໍ່ຈື່ວ່າມັນຢູ່ໃສພີ່ນ້ອງ. ງ່ຽງຖ້ວຍຈານໝາກເຜັດໃຫ້ຊຸມເຈົ້າເບິ່ງ. ແຈ່ວບອງມັນຕ້ອງອອກແດງໆ ແດງໆ ໝາກເຜັດແທ້ໆໃດ໋. ໄປເອົານ້ຳມາກິນກ່ອນເດີພີ່ນ້ອງເດີ ເຜັດແຮງ ບໍ່ໄຫວ ກິນໄປສີ່ຫ້າຄຳເຜັດ. ປົກກະຕິແຕ່ກີ້ໄດ້ກິນເຜັດເດ້ພີ່ນ້ອງ ແຕ່ກີ້ຂ້ອຍມັກກິນເຜັດ ເປັນຄົນກິນເຜັດ. ມາປັດຈຸບັນນີ້ກິນເຜັດກໍບໍ່ຢາກໄດ້. ມັນເປັນຍ້ອນຫຍັງ ຜູ້ໃດຮູ້ບໍ່? ຫຼືມັນເປັນຍ້ອນເຮົາເຖົ້າແລ້ວບໍ່ ຫຼືຈັ່ງໃດ? ມັນເປັນໄປຕາມສະພາບອາກາດ ສະພາບຮ່າງກາຍເຮົາບໍ່? ແຕ່ກີ້ນີ້ ໂອ້ຍ ແຈ່ວໝາກຂາມຕຳບັກຫຸ່ງນີ້ ສຸດຍອດພີ່ນ້ອງ ນ້ຳຫູນ້ຳຕາໄຫຼກໍຍັງກິນ. ບໍ່ກິນເຜັດແລ້ວບໍ່ແລ້ວ ແຄ່ປະເພດພວກສົ້ມພວກຫຍັງຫັ້ນ. ຄືປັດຈຸບັນນີ້ກໍບໍ່ເຜັດກໍບໍ່ແລ້ວ ແຕ່ວ່າກິນບໍ່ໄດ້ຫຼາຍ ກິນໄດ້ຢູ່ ແຕ່ວ່າເຮົາກິນບໍ່ໄດ້ຫຼາຍພີ່ນ້ອງ. ກິນໄປເລັກໆນ້ອຍໆ ແລ້ວກໍນ້ຳຫູນ້ຳຕາອອກ. ອັນນີ້ຄືກັນແຫຼະນີ້ ໄປເອົານ້ຳມາກິນ ມັນເຜັດເດ້ຊະ. ແມ່ນຢູ່ມັນແຊບ ແຊບໄດ໋ພີ່ນ້ອງ ແຕ່ວ່າກຸ້ຍເອົາກຸ້ຍເອົາມັນກໍເຜັດແຫຼະເນາະ. ໜັງກໍຫຍາບແຕ່ຫາກແຊບ. ແຈ່ວບອງແຈ່ວໝາກເຜັດນີ້ເຜັດທຸກປະເພດແຈ່ວ ແຕ່ວ່າແຊບ. ຮອງຈາກບອງແຈ່ວນີ້ ແຈ່ວບອງນີ້ຂ້ອຍມັກແຈ່ວໝາກກອກເດີພີ່ນ້ອງເດີ. ແຈ່ວໝາກກອກກໍແຊບ ແຊບ ກິນກັບລວກຜັກ ຂ້ອຍມັກໆໄດ໋. ຄັນມີແຈ່ວໝາກກອກໃນຕູ້ນີ້ ຂ້ອຍເລືອກແຈ່ວໝາກກອກກ່ອນ ຈັບແຈ່ວໝາກກອກກ່ອນໄດ໋ ມາກິນນະ. ເຜັດແຮງ ໄປເອົານ້ຳຕຸກບັກໃຫຍ່ມາພີ່ນ້ອງ. ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ເດີພີ່ນ້ອງເດີ. ມື້ນີ້ມິນຝາກສຽງເອົາ ມິນບໍ່ໄດ້ອັນນ່າ ບໍ່ໄດ້ເປີດອັນນ່າສຽງສົດພີ່ນ້ອງ. ເວລາມິນຖ່າຍວິດີໂອແລ້ວມັນຊິສຽງແຊກເຂົ້າມາຫັ້ນນະ ຈັກສຽງໃຜເປັນສຽງໃຜ ຂ້ອຍກໍເລີຍຕັດບັນຫາໄປເລີຍ ກໍຄືພາກສຽງເອົາພີ່ນ້ອງ. ໂທລະສັບກໍຕົກບາດນີ້. ຈັບໄປຈັບມາໂທລະສັບກໍຕົກຈ້າ ກິນບໍ່ໝົດພີ່ນ້ອງເອີຍ. ກິນເຂົ້າອີ່ມແລ້ວຊິພາກັນໄປກິນຕຳຊົ່ວໄດ໋ ຊວນໝູ່ໄດ໋ ໝູ່ແຊັດມາຊວນມາກິນຫັ້ນນະ ແກງເຫັດເຂັມ ເຫັດຂົມ ແຕ່ຂ້ອຍບໍ່ໄດ້ໄປ ຂ້ອຍນອນ ຂ້ອຍບໍ່ຮູ້ເມື່ອ ໄປຕີນຳໝູ່ຈົນແຈ້ງພີ່ນ້ອງເອີຍ. ວັນເກີດໝູ່ເດ້ຊະ ບໍ່ໄປວ່າຄືຊິໂພດ ຂະໜາດວັນເກີດເຮົາ ເຂົາຍັງຢູ່ນຳເຮົາສາມແຈ້ງ ຂ້ອຍກໍຕ້ອງໄດ້ໄປພີ່ນ້ອງ. ກິນເຫຼົ້າກິນເບຍກໍກິນບໍ່ໄດ້ຫຼາຍດອກ ກິນໜ້ອຍໜຶ່ງ ບໍ່ໄດ້ກິນຫຼາຍໃດ໋ ເຮົາກໍຮູ້ຈັກຢູ່ ເຮົາເປັນພະຍາດ ເຮັດໃດຊະ ມັນຫຼີກລ່ຽງບໍ່ໄດ້ເນາະ ວັນເກີດໝູ່ ວັນສຳຄັນຂອງໝູ່ ກໍເລີຍໄປຮ່ວມສະແດງຄວາມຍິນດີນຳພີ່ນ້ອງ. ຝາກກົດໄລກົດແຊໃຫ້ມີແດ່ເດີ ໄປໆ ໄປກິນຕຳ ມາໆ ບາດນີ້ມາຮອດຮ້ານຕຳແລ້ວເດ້ພີ່ນ້ອງ. ຂ້ອຍຊິຖ່າຍ ກິນເຂົ້າແລ້ວກໍຖ່າຍຕຳໃສ່ກັນເລີຍ ມື້ນີ້ບໍ່ມີຄລິບພີ່ນ້ອງ ກໍເລີຍພາກັນມາກິນຕຳກັບໝູ່ສອງຄົນ ແຕ່ບໍ່ໄດ້ຖ່າຍໃຫ້ເບິ່ງເດີ. ແຄ່ຜູ້ໃດເຫັນ ເຄີຍເຫັນໝູ່ມິນກໍບໍ່ໄດ້ຫຼາຍດອກ ມີສີ່ຫ້າຄົນ ໝູ່ສະໜິດກັນຫັ້ນແຫຼະພີ່ນ້ອງ. ມາເດີ ມາເດີ ຂຽບໝູເດີ ຕ້ອງໄປຈັບອອກນະ ບັງກ້ອງຂ້ອຍ. ຕຳຊົ່ວ ຂາປະຈຳ ຮ້ານປະຈຳພີ່ນ້ອງ. ຂ້ອຍມັກກິນຕຳຊົ່ວແບບນີ້ໃດ໋ ມີຫຼາຍຢ່າງປະສົມກັນ ໄດ້ກິນຫຼາຍຢ່າງວ່າຊັ້ນຊະ. ມື້ນີ້ແຊບໆ ພີ່ນ້ອງ ຕຳຊົ່ວລາວ ແຊບອີ່ຫຼີ. ຊຳຊາຂ້ອຍກິນມາມື້ນີ້ແຊບແຮງ. ຢາກເດ້ ຊ່ວງເມົາເນາະ ມາກິນເຜັດໆ ສົ້ມໆ ນົວໆ ນະ ຄືວ່າຊ່ວງຫວະ ຊ່ວງຫວະ. ບ້ານຊຸມເຈົ້າເອີ້ນຕຳຫຍັງ? ບ້ານຂ້ອຍເອີ້ນຕຳຊົ່ວໄດ໋ນີ້ພີ່ນ້ອງ. ຊຸມເຈົ້າເຫັນບໍ່? ມີສົ້ມຜັກ ມີໜໍ່ໄມ້ ມີຮອດດອກ ມີເສັ້ນກະລໍນີ ຕຳລວມເຂົ້າກັນເອີ້ນຕຳຊົ່ວພີ່ນ້ອງ. ບ້ານມິນກໍມີຫຼາຍຕຳໄດ໋. ທາງພຸ້ນເດຊະ ເຂົາເອີ້ນຕຳຫຍັງແດ່? ບ້ານມິນມີຕຳຊົ່ວ ຕຳລວມ ຕຳຕ່ອນ ແບບນີ້ໄດ໋ພີ່ນ້ອງ ຫຼາຍໆ. ແຄ່ຜູ້ໃດມາລາວກໍຢ່າລືມມາແວ່ກິນເດີ ຢ່າລືມສັ່ງຕຳຊົ່ວເດີພີ່ນ້ອງເດີ ແຊບໆ. ຄືມິນຜູ້ກິນຕະຫຼອດນີ້ຍັງຮູ້ສຶກວ່າມັນແຊບ. ປົກກະຕິຂ້ອຍກໍກິນຕະຫຼອດໄດ໋ຕຳຊົ່ວນີ້ FC ກໍຄືຊິເຫັນຄລິບມິນຕະກີ້ ກິນຕະຫຼອດ ກາງຄືນກໍຍັງໄປກິນພີ່ນ້ອງ. ຮ້ານອັນນີ້ຫະ ຮ້ານແມ່ດາ ຕຳແຊບເດີພີ່ນ້ອງເດີ ຄຸ້ມ 2 ຢູ່ເຊໂນ. ຫ່າງຈາກເຮືອນມິນມາກໍປະມານເກືອບ 10 ກິໂລແລ້ວພີ່ນ້ອງ ໄດ້ບໍ່? ປະມານເກືອບ 10 ກິໂລພີ່ນ້ອງ. ມິນຂີ່ລົດມາ ມາກິນຕຳນີ້ ບໍ່ແມ່ນງ່າຍເດ້. ເຫັນບໍ່ ຈັ່ງວ່າບາງເທື່ອກໍຖ່າຍໃຫ້ FC ເບິ່ງ ກໍຖ່າຍໄດ້ເລັກນ້ອຍພີ່ນ້ອງ. ອັນນີ້ກໍຄືຕັ້ງກ້ອງ ຕັ້ງໂທລະສັບຖ່າຍເດີ ຂາກ້ອງເຮົາຈະໄປຖິ້ມໃສ່. ອັນນີ້ຕົ້ມເລືອດພີ່ນ້ອງ ຖ້ວຍໂຕນະ ແມ່ດາຍໍມາໃຫ້ນະ ຕົ້ມເລືອດ ຕົ້ມເລືອດ. ເວລາເຮົາກິນເຜັດແລ້ວ ເຮົາຊິຊົດນ້ຳຮ້ອນອຸ່ນໆລົງໄປຫັ້ນນະ ມັນເຮັດໃຫ້ເຊົາເຜັດໄດ໋. ບ້ານຊຸມເຈົ້າມີບໍ່? ບ້ານຂ້ອຍນະມີເກືອບຮ້ານເລີຍ ທຸກຮ້ານເລີຍທີ່ເຂົາແຖມຕົ້ມເລືອດໃຫ້. ຂ້ອຍມາກິນຕຳກັບສາວປອກພີ່ນ້ອງ ກັບໝູ່ດຽວກັນ ຮັກແພງກັນກັບສາວປອກ ແຕ່ວ່າບໍ່ໄດ້ຖ່າຍສາວປອກເດີພີ່ນ້ອງເດີ. ມາໆ ໃຜຊິກິນນຳມິນ ມາຈ້າ ມາຈ້າ ມາກິນນຳກັນເດີ ສອງສ່ຽວກິນ ພາກັນມາເອົາຂ້າງເດ້ ຊອດແຈ້ງ ພາກັນອັນນ່າ ນອນພັກຜ່ອນ ແລ້ວກໍພາກັນມາກິນ. ໃຄແຕ່ວ່າບໍ່ເມື່ອຍປານໃດພີ່ນ້ອງ. ຖ້າມິນອັນນ່າ ພາກສຽງຜິດພາດປະການໃດ ຂໍໂທດຂໍອະໄພເດີ. ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ພີ່ນ້ອງ. ມາເດີ ມາກິນນຳກັນເດີ ແຊບໆ ພີ່ນ້ອງ ກິນແລ້ວຊິຕິດໃຈ. ຄືຂ້ອຍໄປກິນນີ້ກໍບໍ່ຄ່ອຍໄດ້ສັ່ງເມນູໃໝ່ດອກ ເອົາແຕ່ເມນູເກົ່າ ຕຳຊົ່ວ ຕຳຊົ່ວນີ້ແຫຼະ. ຕຳອື່ນກໍບໍ່ຄ່ອຍກິນເດ້ ຄືຕຳກຸ້ງ ຕຳປາໝຶກກໍກິນບໍ່ໄດ້ເດ້. ແຕ່ກີ້ກໍກິນຫັ້ນແຫຼະເນາະ ຕຳກຸ້ງດິບຫະ ແຕ່ກີ້ນະ ແຕ່ວ່າປັດຈຸບັນນີ້ກິນບໍ່ໄດ້ພີ່ນ້ອງ ຄະລຳໄປກ່ອນຈ້າ. ຄືເຫຼົ້າຄືເບຍນີ້ຂ້ອຍກໍຍັງກິນໄດ້ ກິນໜ້ອຍໜຶ່ງ ບໍ່ໄດ້ກິນຫຼາຍ. ໂຕເພິ່ນຫ້າມໜັກໆ ກໍແມ່ນກະຫຼ່ຳກັບຖົ່ວງອກ ຫ້າມກິນດິບ ວ່າກິນລວກສຸກອະໄດ້ຢູ່ວະ. ຄືຢາຮັກສາໂລກມິນນີ້ກະຜ່ອນລົງແລ້ວເດີພີ່ນ້ອງເດີ ຜ່ອນຈາກສີ່ເມັດເປັນສາມເມັດ ຜ່ອນຈາກສາມເມັດເປັນສອງເມັດເດີຈ້າເດີ. ເປັນກຳລັງໃຈໃຫ້ຂ້ອຍເດີພີ່ນ້ອງເດີ. ເຫັນຄລິບມິນໂພສລົງກໍກົດໄລກົດແຊໃຫ້ແດ່ ຢ່າຂີ້ຖີ່ຫຼາຍຈ້າ. ຜູ້ໃດກົດໄລກົດແຊໃຫ້ມິນແລ້ວກະຂໍໃຫ້ໂຊກຂໍໃຫ້ເຮັງ ຖືກຫວຍຢູ່ບໍ່ແລະ. ມື້ນີ້ເລກໄທອອກເນາະ 77 ໂອ້ຍ ຂ້ອຍກໍບໍ່ໄດ້ຊື້ພີ່ນ້ອງ ກໍບໍ່ໄດ້ເສຍຈັກກີບ. ມັນບໍ່ໄດ້ຝັນ ຄືວ່າແຫຼະ ບໍ່ໄດ້ນອນຊອດແຈ້ງ ມັນບໍ່ໄດ້ຝັນຫຍັງເລີຍ ກໍເລີຍບໍ່ໄດ້ຊື້ອີ່ສັງ. ຈຳຊິໃຫ້ຊື້ພັດບໍ່ມີຕົວຢາກຊື້ເນາະ ແຄ່ຝັນກໍຍັງບໍ່ທັນໄດ້ຝັນ ຍັງບໍ່ທັນໄດ້ນອນ ເທົ່າປານນີ້. ຜູ້ໃດຖືກກໍຍິນດີນຳເດີ ຜູ້ເພິ່ນຖືກເນາະ 6 ລ້ານ 10 ລ້ານ ໂອ້ຍ ຕາສະອອນເພິ່ນເດີພີ່ນ້ອງເອີຍ. ເຮັດແນວໃດເຮົາຊິຖືກຄືເພິ່ນ ເຮັດແນວໃດເຮົາຊິມີຄືເພິ່ນລະບາດນີ້ ມີແຕ່ກິນ ເຮົາພັດບໍ່ໄດ້ຢຸດເລີຍ ມີແຕ່ໄປກັບໄປ. ກັບມາຢູ່ໃນສະພາບເດີມແລ້ວເດ້ນີ້ ສະພາບທີ່ແບບຢູ່ເຮືອນຢູ່ຊານຫັ້ນນະ. ເອື້ອຍບໍ່ຢູ່ເດ້ ເອື້ອຍເມືອບ້ານເພິ່ນແຫຼະ. ຂ້ອຍກໍກັບມາຢູ່ໃນໂໝດປົກກະຕິແລ້ວຈ້າ ບໍ່ໄດ້ໄປໃສພີ່ນ້ອງ. ຢາກກໍມາເລາະກິນຕາມ ເມົາຄ້າງກໍມາກິນ ບໍ່ໄດ້ມີຫຍັງຫຼາຍ ບໍ່ໄດ້ຄິດຫຍັງຫຼາຍ. ທິບນ້ອຍລໍລີລາຢູ່ສະຫວັນເດີພີ່ນ້ອງເດີ ເພິ່ນເມືອສະຫວັນນຳພໍ່ເພິ່ນ ຕັ້ງແຕ່ມື້ມິນໄປກຸງເທບພຸ້ນແຫຼະ ຂ້ອຍໃຫ້ເພິ່ນເມືອນະ. ກອງມັນນະບໍ່ມີໃຜເບິ່ງພີ່ນ້ອງ ຄືແມ່ກໍບໍ່ຢູ່ ຄືນ້າສາວກັບນ້າບ່າວເຂົາໄປລາວອາເມລິກາ ບໍ່ມີໃຜເບິ່ງໄປ ກໍເລີຍໃຫ້ທີມງານເມືອສະຫວັນພີ່ນ້ອງ. ຂ້ອຍກິນຫຼາຍກວ່າໝູ່ເລີຍນີ້ ໝູ່ຂ້ອຍກໍບໍ່ຄ່ອຍໄດ້ກິນປານໃດ ຂ້ອຍມັກເດ້ເນາະ ຂ້ອຍມັກຕຳຊົ່ວ ຂ້ອຍກໍກິນເອົາ ກິນເອົາ ແລ້ວມັນແຊບອີກບາດນີ້ ລົດຊາດແບບນີ້ຂ້ອຍມັກຫຼາຍ ລົດຊາດແບບນີ້ ເຜັດໆ ອອກຫວານໆ ໜ້ອຍໜຶ່ງຫັ້ນນະພີ່ນ້ອງ. ຊຸມເຈົ້າມັກກິນຕຳຫຍັງ ຄອມເມັນບອກມິນແດ່ເດີ. ຄືມິນນີ້ກິນເກືອບໝົດທຸກຕຳ ແຕ່ວ່າຕຳທີ່ມັກແມ່ນຕຳຊົ່ວນີ້ລະພີ່ນ້ອງ ມັນມີຫຼາຍຢ່າງປະສົມກັນ ກັບອີກຢ່າງ ຝີມືແມ່ຄ້າເດີ ເຈົ້າຂອງຮ້ານພີ່ນ້ອງ ແຊບຕະຫຼອດການ ໄປກິນຍາມໃດກໍຍັງແຊບຄືເກົ່າ. ກິນໄປກິນມາກໍຊິໝົດເລີຍ. ກັບອີກຢ່າງມັນເຮັດໃຫ້ປາກເຮົາຊືດເນາະ ປາກເຮົາເວລາກິນເຫຼົ້າກິນເບຍແລ້ວມັນບໍ່ມ່ວນຫັ້ນນະ. ມາກິນຕຳສົ້ມເຜັດໆ ນີ້ວ່າຊ່ວງວະ ຊ່ວງວະເດ້ພີ່ນ້ອງ. ຝາກກົດໄລກົດແຊ ກົດຄອມເມັນຊ່ອງມິນອິນດີເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມເດີ. ເຫັນຄລິບມິນລົງໄປກໍຝາກກົດໄລກົດແຊໃຫ້ແດ່. ບາງເທື່ອກໍເວົ້າຜິດພາດ ເວົ້າບໍ່ຖືກຫູ ກໍຂໍໂທດຂໍອະໄພເດີ. ຕົວໃດມັນດີໆກໍເກັບຮັກສາແມ່ນເນາະພີ່ນ້ອງເນາະ ຕົວໃດບໍ່ດີກໍຖິ້ມມັນໄປ ເພິ່ນວ່າ ຢ່າມາເກັບໃສ່ໃຈຈ້າ. ບໍ່ໄດ້ໄປໃສມື້ນີ້ ເພາະວ່າເຮົາກິນເບຍສອດແຈ້ງເດ້ ມາມື້ແລງເຮົາກໍນອນ ເພິ່ນລົມບັກຫຍັງກໍກະເລີງຫັ້ນນະ ເມົາຈົນວ່າຊິຊັອກຕາຍພີ່ນ້ອງ. ອີໂຕນີ້ຕຳ ເຈົ້າເຄີຍໄດ້ຍິນຂ່າວບໍ່ ເຂົາຊັອກຄໍລາເຈນຕາຍນະ. ກິນອັນນັ້ນເດ້ ແຕ່ຂ້ອຍກະໄປກິນບໍ່ໄດ້ຫຼາຍ ໜ້ອຍໜຶ່ງ ລອງເບິ່ງ ຕຳໝາກໄດ ກິນນຳໝູ່ນຳຄູ່ຫັ້ນແຫຼະ ໝູ່ເຂົາພາກິນກໍກິນ ໄປນຳກັນເນາະ ກິນນຳກັນ ເຕັ້ນສອດແຈ້ງ ເຊື່ອບໍ່ພີ່ນ້ອງ? ຄົນດີອີ່ສັງເຂົາຊິມາເຕັ້ນສອດແຈ້ງ ເວົ້າສູ່ FC ຟັງ ຢ່າຖືສາເດີຈ້າເດີ. ກົດໄລກົດແຊ ກົດຄອມເມັນໃຫ້ມິນເດີພີ່ນ້ອງເດີ. ຍັງມີຄລິບຫຼາຍໆ ຄລິບອື່ນໆ ກໍຊິເອົາລົງໃຫ້ FC ເບິ່ງ ພາກັນລົມກັນກັບໝູ່ ລົມເລື່ອງຜູ້ບ່າວຈ້າ. ວ່າກິນໄປກິນມາກໍໝົດຊັ້ນນະຊຸມເຈົ້າ. ຄົນມັນຫິວເນາະ ກໍວ່າຕິ ຖ້ວຍໜຶ່ງຈານໜຶ່ງກິນນຳກັນສອງຄົນ. ຂ້ອຍຊິມັກກິນໝາກເຂືອກັບໝາກໄດ ໝາກເຂືອໝາກຖົ່ວ ຂ້ອຍມັກໝົດ. ກໍເຄຍຫາໝາກຖົ່ວດິນພີ່ນ້ອງ ໝາກຖົ່ວດິນເວລາເຮົາຕຳແລ້ວເພິ່ນໂຮຍຖົ່ວໃສ່ນະ ຂ້ອຍມັກໄດ໋ ຖົ່ວນະ. ເວລາກິນກັບຕຳບັກຫຸ່ງຄືກັນ ໃສ່ຕຳບັກຫຸ່ງກໍແຊບ. ວ່າຊິໄປຫາໝາກມ່ວງກະຊໍ ຄຶດຢາກໝາກມ່ວງກະຊໍພີ່ນ້ອງ ແຕ່ວ່າໝາກມ່ວງກະຊໍບໍ່ທັນສຸກຢູ່ນານະ. ໝາກມ່ວງໄຂ່ກໍສຸກມື້ລະສີ່ຫ້າໝາກ ເກັບມ້ຽນໂຮມມ້ຽນຈັ່ງໄດ້ກິນ. ປີນີ້ໝາກມ່ວງບໍ່ຄ່ອຍຫຼາຍເດີຢູ່ເຮືອນນີ້ ແຕ່ວ່າທາງອື່ນນະບໍ່ຮູ້ຈັກພີ່ນ້ອງ ແຕ່ບ້ານຂ້ອຍນີ້ບໍ່ມີເດີ. ປີກ່ອນນະ ປີຫຼັງນະດົກໆ ກິນກໍຈົນບໍ່ໝົດ ແມ່ຈະເອົາຈົນເອົາໄປຂາຍໝາກມ່ວງໄຂ່ນະ. ຄືຢູ່ນາຄືກັນ ປີນີ້ເປັນໜ້ອຍດຽວ ບໍ່ໄດ້ຫຼາຍ ພໍແຕ່ໄດ້ກິນ ພໍແຕ່ໄດ້ຊີມ. ແຄ່ມັນຫຼາຍຄືປີກາຍປີກ່ອນນະ ແມ່ກໍເອົາໄປຂາຍພີ່ນ້ອງ ໄດ້ເງິນແສນໄດ໋ ບໍ່ໄດ້ຊື້ ບໍ່ໄດ້ແປ້ງນົວ ຂາຍໝາກໄມ້ແຄມທາງ. ຊ່ວງນີ້ໝາກຕ້ອງແລ້ວພີ່ນ້ອງເດີ ໝາກຕ້ອງກຳລັງສຸກ ຜູ້ໃດກາຍມາເຊໂນຫຼັກ 26 ກໍຢ່າລືມມາແວ່ຊື້ໝາກຕ້ອງເດີ ເພິ່ນຂາຍຢູ່ແຄມທາງຫັ້ນແຫຼະ ຊື້ນຳໃຜກໍຊື້ພີ່ນ້ອງ. ແຕ່ຄັນວ່າຊິຊື້ນຳມິນກໍຖ້າອີກຈັກໜ່ອຍ ເພາະວ່າໝາກຕ້ອງໂຕແມ່ຂ້ອຍຊິໄປເອົາມາຂາຍນະ ມັນຍັງບໍ່ມີ ມັນຍັງບໍ່ສຸກ. ມັນມີບາງເຈົ້າທີ່ມັນສຸກແລ້ວເຂົາເອົາອອກມາຂາຍແຄມທາງຫັ້ນນະ ໄດ້ຂາຍດີໆໃດ໋. ຍາມໄຮ່ຍາມນາເຂົາຊື້ໄປກິນສົ້ມຫັ້ນນະ ເວລາຂຶ້ນມາແຕ່ດຳໄຮ່ດຳນາແລ້ວກິນສົ້ມ ຕຳໝາກຕ້ອງໃສ່ກະປູນະ ກະປູໃໝ່ໆ ກະປູສົດໆຫັ້ນນະ ແຊບໃດ໋. ແຕ່ວ່າຂ້ອຍບໍ່ຄ່ອຍມັກປານໃດ ຕຳກະປູໃສ່ໝາກຕ້ອງ. ຂ້ອຍມັກກິນຕຳຊົ່ວ ຕຳບັກຫຸ່ງ ກິນກັບກະປູດິບຫຼາຍກວ່າພີ່ນ້ອງ. ກິນໄປກິນມາໝົດຕູດຈ້າ ອີ່ມແລ້ວພີ່ນ້ອງເອີຍ. ໄດ້ກິນສ່ຳໃດເນາະ ຄົນເມົາຄ້າງກິນໜ້ອຍໜຶ່ງກໍອີ່ມ ພໍໃຫ້ແຕ່ປາກເຮົາຊ່ວງຫັ້ນນະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງມິນອິນດີແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມເດີ. ກົດໄລ ກົດແຊ ກົດຄອມເມັນໃຫ້ຂ້ອຍແດ່ ເປັນກຳລັງໃຈໃຫ້ຂ້ອຍເດີພີ່ນ້ອງເດີ. ຢູ່ນຳກັນໄປດົນໆ ຜູ້ໃດກົດໄລກົດແຊກໍຂໍໃຫ້ໂຊກຂໍໃຫ້ເຮັງ ຂໍໃຫ້ຮັ່ງຂໍໃຫ້ມີເດີ ໃຫ້ເຈົ້າເປັນເສດຖີ ໃຫ້ເຈົ້າມີເງິນລ້ານນະພີ່ນ້ອງເດີ. ເຮັງໆ ລວຍໆ ຈ້າ ບາຍບາຍ.